ຊອກນີ້ ຈັກຊອກເບິ່ງ? ໜຶ່ງ ສອງ ສາມ ສາມປາຍ. ໂອ້ ສົງໄສວ່າໝູໂຕນີ້ຫຍາບ ແຊບຄັກຂະໜາດເລີຍ. ນະ ບ່າວຍືງ ສອງຄົນ ຮຽບຮ້ອຍ ຂອງສົດ. ໂອ້ ຢູ່ຫັ້ນບໍ່ນາຍພານ? ໝູໃຫຍ່ບໍ່? ໄດ້ແລ້ວ ສາມຈັບ ສາມສອກເນາະ. ໂອ້ ໝານ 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 ໝານ. ນີ້ລະ ທີມງານພວກເຮົາ. ຈັກຈັບນາຍພານ? ສາມ ປະມານ ໂອ້ ໂຕເຖິກບໍ່? ໂອ້ ນີ້ແຫຼະແຫ້ວ ແຫ້ວພວກເຮົາໃຊ້ ເພາະວ່ານາຍພານເພິ່ນໄປຢາມກ່ອນ ແລ້ວໂທບອກພວກເຮົາ. ນະ ຍໍເລີຍ. ວ່ານາຍພານໄປກ່ອນ. ໂອ້ ໃຫຍ່ ຮຽບຮ້ອຍ ປະມານສາມສອກທຸກຄົນນີ້. ນີ້ ໂຕ ໂອ້ຍ ກະໄວຢູ່ບໍ່ອ້າຍ? ຮະ? ໄວຢູ່ບໍ່? ບໍ່ ບໍ່ໄວ. ສາມສອກທຸກຄົນເອີຍ. ຫັ້ນປາດເລີຍນະ ແບກເລີຍ ແບກເລີຍ. ປາດເລີຍ. ພໍດີໄປຮອດບ່ອນທີມງານເຮົາຢາມນີ້ ໄປຮອດຕອນເພິ່ນແລ້ວ ຈະຊິໄວຢູ່ບໍ່? ເຮົາຫາໝູໂຕບັກໃຫຍ່ທຸກຄົນເອີຍ. ໂອ້ ໝານຕະຫຼອດເລີຍທຸກຄົນເອີຍ. ຊິລອງຫາມໄປເບິ່ງ. ນີ້ພີ່ນ້ອງເບິ່ງໃຫຍ່ເຕີບ ເບິ່ງເລັບນີ້ ໃຫຍ່ສຸດເລີຍພີ່ນ້ອງເອີຍ. ນີ້ ມີແຕ່ເຮົາກັບບ່າວຍືງຊິລອງຫາມເບິ່ງ. ເຮົາຊິຊອກເບິ່ງ ນີ້ ບ່າວເປືອກລອງຊອກນີ້ ຈັກຊອກເບິ່ງ? ໜຶ່ງ ສອງ ສາມ ສາມປາຍພີ່ນ້ອງ. ສາມປາຍ ສາມຊອກກວ່າເນາະ ສາມຊອກປະມານນີ້ແຫຼະ. ເບິ່ງ ເຮົາລອງເບິ່ງ ໜຶ່ງ ສອງ ສາມຊອກ ພີ່ນ້ອງເອີຍ. ໃຫຍ່ສຸດເລີຍ. ຕົວຜູ້ນີ້ ແມ່ນໆ ຕົວຜູ້. ເອົາ ເຮົາລອງຫາມເບິ່ງ. ເອົາກະທົງເດີ ນາຍພານເດີ. ເອີ ຊິຫາມ ປະເລີຍ ຢູ່ຫັ້ນເອີຍ. ໂອ້ ນ້ອງເອີຍ. ໂອ້ ດຶງດອກ ກະທົງຫິບ. ໂອ້ ພີ່ນ້ອງເບິ່ງ ຕີນຂອງມັນຖືວ່າໃຫຍ່ສຸດເລີຍ. ນີ້ ໂຕ ສົງໄສວ່າຫຍາບແລ້ວນີ້. ເບິ່ງຂົນນີ້ເຕັມ ພີ່ນ້ອງເບິ່ງຂົນມັນ. ສົງໄສວ່າໝູໂຕນີ້ຫຍາບເລີຍ ເພາະວ່າໃຫຍ່ສຸດຄືກັນ ຫຍາບແນ່ນອນນະ. ສາມສອກປາຍນີ້ແຫຼະ.